ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກໍມາພໍ້ກັບນ້ອງຕູນສາວລາວເນາະຈ້າເນາະ. ມື້ນີ້ນ້ອງຕູນສາວລາວກໍມີເລື່ອງຊິມາເວົ້າສູ່ພໍ່ແມ່ພີ່ນ້ອງຟັງເນາະ ຫຼືວ່າມາເລົ່າເນາະຈ້າ ປະສົບການທີ່ສາວຕູນໄປເອົາວີຊາມາມື້ນີ້ເນາະຈ້າເນາະ. ໄປເອົາວີຊາກັບຄອບຄົວມາມື້ນີ້ຢູ່ບຸລີຣຳຈັງຫວັດເນາະຄ່ະ ວ່າເກີດອີ່ຫຍັງຂຶ້ນກັບນ້ອງຕູນເນາະຈ້າເນາະ. ກໍຄືວ່ານ້ອງຕູນກໍຕຽມເອກະສານໄປເນາະຈ້າ, ເອກະສານກໍຊິມີທະບຽນສົມລົດ ຖ່າຍເອກະສານເນາະຈ້າເນາະ, ທະບຽນບ້ານລູກເຮົາ ທະບຽນບ້ານແຟນເນາະຈ້າເນາະ ຖ່າຍເອກະສານນະ, ແລ້ວກະພາສປອດຂອງສາວຕູນເນາະຈ້າເນາະ, ແລ້ວກະແຜນທີ່ບ້ານ ເຮົາວາດໄປ ແຜນທີ່ບ້ານທີ່ເຮົາຢູ່ເນາະຈ້າເນາະ ກະທີ່ເຮົາຕຽມໄປເນາະຈ້າ. ແລ້ວກະຊິມີອີ່ຫຍັງອີກ ຄລ2 ເຮົາໄປຂໍໃໝ່ເນາະຈ້າເນາະ, ຄືວ່າເຮົາຊິໄປເຮັດວີຊາມື້ໃດ ເຮົາກໍໄປຂໍມື້ນັ້ນເນາະຈ້າເນາະ. ເພາະວ່າສາວຕູນກໍຈົດທະບຽນສົມລົດມາຕັ້ງແຕ່ວັນທີ 5 ພຶສຈິກາ ວັນທີ 5 ພຶສຈິກາ ຂອງປີທີ່ແລ້ວເນາະຈ້າເນາະ ທີ່ສາວຕູນຈົດທະບຽນມາຕັ້ງແຕ່ພຸ້ນແຫຼະ ກໍຍັງບໍ່ທັນໄດ້ເຂົ້າວີຊາເປັນລາຍປີເນາະຈ້າເນາະ. ມັນກໍຫຼາຍຂັ້ນຕອນ ມັນກໍຫຍຸ້ງຍາກເດີຈ້າ. ໂອ້ຍ ແມງວັນເຂົ້າບ້ານ. ບັດນີ້ສາວຕູນກໍໄດ້ໄປເອົາຕອນແລກທີ່ສາວຕູນວ່າໄປເອົາຫັ້ນເນາະຈ້າເນາະ ພໍ່ແມ່ພີ່ນ້ອງຈຳໄດ້ບໍ່ຈ້າ? ອັນນັ້ນໄປເອົານອນໂອ ເພາະວ່າສາວຕູນເຮັດເປັນນອນໂອ ໄປຂໍ ບໍ່ໄດ້ໄປຂໍວີຊາເອງຢູ່ວຽງຈັນ, ສາວຕູນຂໍຢູ່ກັບຈັງຫວັດບຸລີຣຳເນາະຈ້າເນາະ ເອີ້ນວ່ານອນໂອເນາະຈ້າ. ຫັ້ນແຫຼະຄ່ະ ສາວຕູນກໍໄປເອົາມາ, ຫຼັງຈາກໄປເອົາມາແລ້ວ ເພິ່ນນັດອີກ 45 ມື້, ນັດວັນທີ 23 ມີນາ ກໍຄືເດືອນນີ້ເນາະຈ້າ 23 ມີນາ. ເພິ່ນບອກວ່າໃຫ້ສາວຕູນຕຽມເອກະສານໄປຄືເກົ່າເນາະຈ້າເນາະ, ສາວຕູນກໍຕຽມເອກະສານໄປຄືເກົ່າ ກໍຄືສາວຕູນບອກໄປເນາະຈ້າເນາະ. ໜຶ່ງເນາະຈ້າເນາະ ມີສຳຄັນບັດປະຊາຊົນແຟນ, ສອງ ທະບຽນບ້ານແຟນ, ສາມ ທະບຽນບ້ານລູກ, ສີ່ ໃບເກີດລູກ, ຫ້າ ຄລ2, ຫົກ ພາສປອດສາວຕູນເນາະຈ້າເນາະ, ເຈັດ ສຳເນົາທີ່ເຮົາຖ່າຍເອກະສານເນາະຈ້າເນາະ ໃບແຕ່ງງານເນາະຈ້າເນາະ, ແປດ ຮູບມີສາມໃບ ໃບໃຫຍ່ເນາະຈ້າເນາະ ໃບແບບຂະໜາດ 4 ນິ້ວນີ້ແຫຼະຈ້າ ຂະໜາດປະມານນີ້ ຄວາມໃຫຍ່ເນາະ ສ່ຳນີ້ແຫຼະຈ້າເນາະ. ສາມໃບ ຖ່າຍໜ້າເຮືອນໃບໜຶ່ງ ຫ້ອງດິນໃບໜຶ່ງ ຫ້ອງນອນໃບໜຶ່ງເນາະຈ້າເນາະ, ແລ້ວກໍໃຫ້ມີຮູບນ້ອຍໄປນຳ ຂະໜາດສ່ຳ 3 ນິ້ວເນາະຈ້າເນາະ ຂະໜາດ 3 ນິ້ວໜຶ່ງໃບເນາະຈ້າ ທີ່ສາວຕູນຖືໄປນຳເດີຈ້າເດີ. ແລ້ວກໍໃຫ້ມີແຜນທີ່ບ້ານເນາະຈ້າເນາະ ແຜນທີ່ບ້ານທີ່ເຮົາວາດແຜນທີ່ຖືໄປນຳເນາະຈ້າເນາະ ນັ້ນແຫຼະ ໄປເຮັດ. ແລ້ວທີ່ວ່າເກີດຫຍັງຂຶ້ນ ກໍຄືວ່າສາວຕູນໄປເນາະ ຕອນທີ່ສາວຕູນໄປເອົານອນໂອນະ ເພິ່ນບອກວ່າເສຍຄ່າໃຊ້ຈ່າຍ 5000 ເນາະຈ້າເນາະ, ສາວຕູນກະຈ່າຍໄປເພິ່ນໄປຮຽບຮ້ອຍແລ້ວ ອັນທີ່ວ່າຈ່າຍໄປ 5000 ເນາະຈ້າ ທີ່ສາວຕູນຈ່າຍໄປ 5000. ພໍແຕ່ທີນີ້ ສາວຕູນກັບແຟນໄປເອົາເດືອນມີນານີ້ເນາະຈ້າເນາະ ມີນາ ໄປເອົາມາມື້ນີ້ນະຈ້າ ວັນທີ 9 ມີນາເນາະຈ້າ ໄປນີ້ກຳລັງມາຮອດເຮືອນເນາະຈ້າ. ກໍຄິດວ່າຊິບໍ່ໄດ້ເສຍຄ່າໃຊ້ຈ່າຍເນາະຈ້າເນາະ ຂອງເພິ່ນວ່າ ສາວຕູນກໍຖາມໄປແລ້ວວ່າ ເສຍເທື່ອດຽວບໍ່? ເສຍເທື່ອດຽວ ເພິ່ນວ່າຕໍ່ໄປກໍບໍ່ໄດ້ເສຍ. ສາວຕູນກໍເອົາເງິນຕິດໃສ່ກະເປົາໄປຫັ້ນ ກໍແຄ່ 2000 ສາວຕູນກໍບໍ່ໄດ້ໄປເບີກເງິນເນາະຈ້າເນາະ ເພາະວ່າເງິນທີ່ເຮົາ ເງິນທີ່ເບີກນະ ຄືຂອງສາວຕູນນີ້ບໍ່ໄດ້ເຮັດເປັນ ATM ເນາະຈ້າເນາະ ຊິເປັນໄປເບີກກັບທະນາຄານເລີຍເນາະຈ້າ ເບີກກັບທະນາຄານ ເພາະບໍ່ໄດ້ເຮັດ ATM. ແລ້ວສະໝຸດບັນຊີນີ້ກໍບໍ່ໄດ້ເອົາໄປເນາະຈ້າເນາະ. ວ່າເກີດຫຍັງຂຶ້ນ ບາດນີ້ສາວຕູນກໍເລີຍ ເພິ່ນກໍຂຽນໃຫ້ເຮົາກອກຂໍ້ມູນອີ່ຫຍັງເສັດຮຽບຮ້ອຍເບິດເນາະຈ້າເນາະ ທຸກຢ່າງ. ບາດນີ້ສາວຕູນຍັງບໍ່ທັນ ອັນນີ້ຄືວ່າໄປເຮັດວີຊາໄດ໋ຈ້າ ຍັງບໍ່ທັນໄດ້ເຂົ້າວີຊາອີກເດ້ພີ່ນ້ອງ. ພໍແຕ່ທີນີ້ ເພິ່ນກໍໄດ້ສະຫຼຸບເຫັນຂຽນໃບເສັດລົງ ໃບເສັດລົງຢູ່ໃນ ຕິດກັບພາສປອດສາວຕູນເນາະຈ້າເນາະ ມີຢູ່ 1,900 ເນາະຈ້າເນາະ. ບາດນີ້ເພິ່ນກໍເລີຍບອກວ່າ ສາວຕູນກໍເລີຍຖາມວ່າ ແລ້ວຕໍ່ໄປນີ້ສາວຕູນຕ້ອງມາລາຍງານໂຕທຸກ 30 ມື້ ທຸກ 90 ມື້ແມ່ນບໍ່? ເພິ່ນບອກວ່າຍັງ. ເອົ້າ ກໍເລີຍວ່າຄືວ່າຍັງ? ທີ່ວ່າຍັງຍ້ອນຫຍັງ? ຍ້ອນວ່າອັນນີ້ຫັ້ນມາເຮັດ ບໍ່ທັນໄດ້ເຂົ້າວີຊາເປັນປີນຳສາມີ. ເຂົ້າວີຊາເປັນປີນຳສາມີນີ້ ກ່ອນຊິເຂົ້າໄດ້ຕ້ອງໃຫ້ເຂົາລົງພື້ນທີ່ມາຕວດກ່ອນວ່າ ເຮົາຢູ່ ຮົາຢູ່ນີ້ ວ່າເຮົາຢູ່ບ້ານໂຄກຕູມ ອຳເພີປະໂຄນໄຊ ຈັງຫວັດບຸລີລັມອີ່ຫຼີບໍ່ ຢູ່ບ້ານນີ້ອີ່ຫຼີບໍ່ ອີ່ຫຍັງຈັ່ງຊີ້ເນາະຈ້າເນາະ. ບາດນີ້ເພິ່ນກໍເລີຍສະຫຼຸບຄ່າໃຊ້ຈ່າຍ ຊິມີຄ່າໃຊ້ຈ່າຍຄ່າລົງພື້ນທີ່ 2,000 ບາດ ແລ້ວກະມີໃບເສັດທີ່ຄ່າເຂົ້າຄ່າເຮັດນີ້ 1,900 ເນາະຈ້າເນາະ. ເພິ່ນກໍເລີຍວ່າລວມກັນ 4,000 ບາດ. ສາວຕູນກັບແຟນກໍຫັນໜ້າໃສ່ກັນເນາະຈ້າເນາະ ກໍຕົກໃຈເລີຍເນາະ. ກໍເລີຍວ່າ ອ້າວ ກໍເລີຍວ່າເອົາເລີຍບໍ່ຈ້າ ຄິດວ່າແຕ່ມາຕວດບ້ານຊະ ບອກໄວ້ວ່າເທົ່າໃດ ແລ້ວກໍຕຽມໃສ່ຊອງໃຫ້ເພິ່ນຈັ່ງຊີ້ນະຈ້າ. ສາວຕູນກໍຄິດໄວ້ແບບນີ້ເນາະ ຂອງສາວຕູນກໍບໍ່ຮູ້ ເພາະເພິ່ນວ່າບໍ່ໄດ້ເສຍຫຍັງແລ້ວເນາະ ເພິ່ນກໍບໍ່ໄດ້ແນະນຳຈັ່ງຊີ້ນະຄະ. ເຮົາກໍເລີຍບໍ່ໄດ້ຕຽມເງິນໄປຫຼາຍຫັ້ນນະ ຖືແຕ່ໃສ່ກະເປົາໄປ 2,000 ພໍໄປຮອດເພິ່ນວ່າ 4,000 ບາດນີ້ເພິ່ນວ່າ 4,000 ສາວຕູນກັບແຟນກໍບໍ່ມີເງິນເນາະຈ້າເນາະ ບໍ່ມີເງິນ. ສາວກໍເລີຍວ່າ ເອົ້າ ເຮັດຈັ່ງໃດແຫຼະ ເຮົາກໍບໍ່ໄດ້ມີ ATM ທີ່ຊິໄປກົດ ສະໝຸດບັນຊີທີ່ເບີກ ເຮົາກໍບໍ່ໄດ້ເອົາມາຫັ້ນນະພີ່ນ້ອງ. ບາດນີ້ຈາກຈັງຫວັດບຸລີລັມມາບ້ານນີ້ 40 ໂລ 30 ເກືອບ 40 ໂລພີ່ນ້ອງຈ້າ. ຊິໃຫ້ສາວຕູນແລ່ນມາ ສົມມຸດໄປເບີກເງິນ ແລ້ວກໍຄ້າງເອກະສານໄວ້ກັບເຂົາຫັ້ນ ມັນກໍເປັນໄປບໍ່ໄດ້ເນາະຈ້າເນາະ ເພາະວ່າມັນໄກຂະໜາດນັ້ນ. ບາດນີ້ສາວຕູນກໍຊິເຮັດຈັ່ງໃດ ສາວຕູນກໍເລີຍບອກວ່າ ບໍ່ໄດ້ຕຽມເງິນມາ ມີເງິນ ຕຽມເງິນມາແຄ່ 2,000 ເພິ່ນກໍເລີຍບອກວ່າ ເອົ້າ ຖ້າບໍ່ໄດ້ຕຽມກໍລົງໄປກົດເລີຍ ເພາະວ່າມີທະນາຄານຢູ່ລຸ່ມ. ເຈົ້າໜ້າທີ່ທີ່ເພິ່ນເຮັດໃຫ້ເນາະຈ້າເນາະ ເຂົ້າໃຈວ່າມີທະນາຄານ ແຕ່ຄືວ່າເຮົານະ ເຮົາບໍ່ໄດ້ເຮັດ ATM ນະພີ່ນ້ອງ ເຮົາເຮັດແບບເບີກຫັ້ນເນາະ. ແລ້ວທີນີ້ກໍຈະຫາທາງອອກບໍ່ໄດ້ເນາະຈ້າເນາະ ກໍໂທຫາອາ ອາເປັນຄູ ນ້ອງສາວຂອງແຟນເປັນຄູຢູ່ກະສັງເນາະຈ້າເນາະ. ໂທໄປຢືມອາ ໃຫ້ອາໂອນມາໃຫ້ດ່ວນເດີ ຊິກົດ ຊິໃຫ້ເຂົານະ ໃຫ້ໂອນໃຫ້ເຂົານະດ່ວນເດີ ກະບໍ່ໄດ້ເນາະຈ້າເນາະ. ເພາະວ່າຕອນທີ່ສາວຕູນໂທນະ ມັນກະ 5 ໂມງເນາະຈ້າເນາະ 5 ໂມງ. ທີນີ້ກະຊິເຮັດຈັ່ງໃດລະ ເວົ້າກັນກັບແຟນກໍລົງມາລຸ່ມ ກໍເລີຍວ່າດຽວຈັ່ງໃດກໍຊິໄດ້ໄປເອົາສະໝຸດຢູ່ບ້ານມາເບີກ ກໍເລີຍວ່າຊີ້ເນາະ. ຊິເຮັດຈັ່ງໃດແລ້ວ ເພິ່ນກໍເລີຍບອກວ່າ ແຟນເລີຍວ່າ ດຽວໂທຫາອີ່ແມ່ກ່ອນ ກໍເລີຍໂທຫາຍ່າເນາະຈ້າເນາະ ແມ່ຍ່າໂອນໃຫ້ເນາະຈ້າເນາະ ໂອນໃຫ້ ໂອນໃຫ້ເຂົາໃຫ້ 2,000 ແລ້ວກໍຢູ່ກັບສາວຕູນເອງກໍ 2,000 ກໍເປັນ 4,000 ເນາະຈ້າເນາະ ຈຶ່ງໄດ້ມາເນາະຈ້າເນາະ. ແລ້ວທີນີ້ ພໍແຕ່ວ່າຈ່າຍເງິນເຂົາໄປແລ້ວເນາະຈ້າ 4,000 ສາວຕູນກໍຖາມວ່າ ເພິ່ນກໍເລີຍບອກວ່າ ວັນທີ 22 ເມສາໃຫ້ມາເອົາວີຊາ ອັນນີ້ຄືໃຫ້ມາເອົາເລີຍເດ້ ຄືໄດ້ເຂົ້າແລ້ວ ຂັ້ນຕອນທີ 3 ເນາະຈ້າເນາະ ມີສາມຂັ້ນຕອນ ຄືໄດ້ເຂົ້າ ກໍຄືວັນທີ 22 ເມສານີ້ໄດ້ເຂົ້າ. ສາວຕູນກໍເລີຍບອກວ່າ ພໍດີໜູນະ ໝໍນັດຄອດເນາະຈ້າເນາະ ສາວຕູນໝໍນັດຄອດ 18 ເມສາ 18 ເມສາ ເພິ່ນກໍເລີຍວ່າ ເອົາບໍ່ ເພິ່ນວ່າ ຄັນຊັ້ນກະມາບໍ່ ຖ້າມາບໍ່ໄດ້ ກະໃຫ້ແຟນມາຄົນດຽວ ມາໃຫ້ເອົາພາສະປອດສາວຕູນໄປເນາະ. ສາວຕູນກະຖາມເລີຍວ່າ ກັບສາວຕູນກໍບໍ່ໄດ້ຖາມວ່າຄ່າໃຊ້ຈ່າຍນະ ມັນຊິມີອີກບໍ່ ຈັ່ງຊີ້ນະຈ້າ. ສາວຕູນຢາກຮູ້ ເພາະວ່າເວົ້າຕອນແລກຄິດວ່າເອົາແຕ່ 5,000 ທີ່ເຮົາເສຍໄປແລ້ວແມ່ນບໍ່ຈ້າ. ອັນນີ້ເຮົາໄປເທື່ອທີສອງນີ້ກໍເສຍອີກ 4,000 ເປັນ 9,000 ແລ້ວຊິໄປເອົາວີຊານີ້ ເທື່ອທີສາມບໍ່ຮູ້ວ່າຊິເສຍເທົ່າໃດເນາະຈ້າເນາະ. ສາວຕູນກໍບໍ່ຮູ້ ເພາະວ່າສາວຕູນບໍ່ໄດ້ຖາມ ແຕ່ສາວຕູນເວົ້າກັບແຟນນະວ່າ ມັນກໍຕ້ອງຊິມີເສຍຄ່າທຳນຽມມີຫຍັງແດ່ສັກຢ່າງເນາະຈ້າເນາະ ກໍເຂົ້າໃຈ ເຮົາກໍຕ້ອງຕຽມເງິນໄປໄວ້ ວ່າເຮົາຊິໄດ້ເປັນບົດຮຽນທີນີ້ເນາະຈ້າ. ທີນີ້ເພິ່ນກໍເລີຍບອກວ່າ ກ່ອນຊິໄດ້ເຂົ້າວີຊາລາຍປີນີ້ ຊິມີເຈົ້າໜ້າທີ່ລົງໄປຕວດບ້ານກ່ອນນີ້ແຫຼະ ທີ່ສາວຕູນບອກນີ້ຈ້າ. ເພິ່ນກໍບອກໃຫ້ສາວຕູນຫາພະຍານ ພະຍານສອງຄົນຫາໄວ້ ພະຍານທີ່ໃກ້ຄຽງ ສາວຕູນກໍຊິເອົາພໍ່ປູ່ຄົນໜຶ່ງເປັນພະຍານເນາະຄ່ະເນາະ ອີກຄົນໜຶ່ງກໍເປັນລຸງເນາະຈ້າເນາະ ເປັນລຸງສອງຄົນ. ຖ່າຍສຳເນົາທະບຽນບ້ານຖືກຕ້ອງ ຖ່າຍສຳເນົາບັດປະຊາຊົນຖືກຕ້ອງຂອງພະຍານເນາະຈ້າເນາະ ທີ່ເຈົ້າໜ້າທີ່ບອກມາ ໃຫ້ບອກໄວ້. ສາວຕູນກໍເລີຍຖາມວ່າ ແລ້ວຊິລົງມາຕວດມື້ໃດ ລົງພື້ນທີ່ມື້ໃດ? ເພິ່ນກໍເລີຍບອກວ່າ ເພິ່ນກໍເລີຍບອກວ່າ ບໍ່ດົນດອກ ໄວໆນີ້ແຫຼະ ເພິ່ນວ່າ ແຕ່ກ່ອນຊິໄປກະຊິໄດ້ໂທບອກ ເພິ່ນວ່າເນາະ ຊິໂທບອກລ່ວງໜ້າຢູ່ແລ້ວວ່າ ຊິລົງຕວດພື້ນທີ່ມື້ນີ້ ຫຼື ມື້ອື່ນ ອີ່ຫຍັງຈັ່ງຊີ້ເນາະຈ້າ ຫຼືວ່າອາດຊິບໍ່ໄດ້ໂທບອກລ່ວງໜ້າ ອາດຊິມາເລີຍ ສຸ່ມມາເລີຍ ແລ້ວກະໂທວ່າບ້ານຢູ່ໝ່ອງໃດ ອາດຊິເປັນແບບນີ້ກໍໄດ້ເນາະຈ້າເນາະ. ນີ້ແຫຼະ ສາວຕູນກໍເລີຍວ່າ ຈ້າ ກໍຄືເຂົ້າໃຈແລ້ວ ສາວຕູນກໍຊິບອກໃຫ້ພໍ່ແມ່ພີ່ນ້ອງເນາະຈ້າເນາະ ທາງຝັ່ງແຟນນີ້ແຫຼະຈ້າ ບອກເພິ່ນໄວ້ ໃຫ້ເພິ່ນຕຽມເອກະສານອີ່ຫຍັງໄວ້ເນາະຈ້າເນາະ ວ່າເຂົາຊິລົງມາຕວດພື້ນທີ່ ແລ້ວກະຫາພະຍານມາໄວ້ສອງຄົນເນາະຈ້າເນາະ ໃຫ້ມີພະຍານນຳສອງຄົນ ມາເປັນພະຍານທາງຝັ່ງສາວຕູນ ແຕ່ເອົາ ພະຍານທາງໄທນີ້ລະຈ້າ ມາເປັນເນາະ. ການທີ່ຈົດທະບຽນກັບສາມີເສຍເງິນຫຼາຍບໍ່? ເສຍຫຼາຍ. ການທີ່ເຮົາຊິມີມື້ນີ້ນີ້ເບິດຫຼາຍບໍ່? ເບິດຫຼາຍ. ສາວຕູນບອກເລີຍວ່າ ຂະໜາດສາວຕູນຈົດແລ້ວ ສາວຕູນມາເຈີແບບນີ້ແບບນີ້ເນາະຈ້າເນາະ ຄ່າໃຊ້ຈ່າຍມັນຫຼາຍນະ ສາວຕູນກໍຍັງແບບທໍ້ນະຈ້າພີ່ນ້ອງ. ກໍຊ້ຳຊິຮອດມື້ທີ່ວ່າເຮົາເຂົ້າວີຊາແລ້ວ ແລ້ວກໍເຂົ້າວີຊາເປັນປີກັບແຟນແລ້ວ ແລ້ວກໍມານັ່ງລາຍງານໂຕ 90 ມື້ລາຍງານໂຕ ເຮົາຈັ່ງບໍ່ໄດ້ເສຍເງິນນະພີ່ນ້ອງ. ຖ້າສົມມຸດວ່າ 90 ມື້ນີ້ເຮົາໄປລາຍງານໂຕແມ່ນບໍ່? ສາວຕູນບໍ່ໄດ້ໄປ ສາວຕູນໃຫ້ແຟນໄປລາຍງານໃຫ້ ເອົາແຕ່ພາສະປອດໄປນີ້ ເສຍ 100 ບາດຄ່າທຳນຽມ ເພາະວ່າເຮົາຝາກຄົນອື່ນໄປ. ແຕ່ຖ້າວ່າສາວຕູນໄປເອງແມ່ນບໍ່? ລາຍງານໂຕຈ້າ ກໍບໍ່ໄດ້ເສຍ ກໍຟຣີເນາະຈ້າເນາະ. ລາຍງານໂຕຟຣີ 90 ມື້ຟຣີ ມັນກໍຄຸ້ມເນາະຈ້າເນາະ ກໍຊິຄຸ້ມຢູ່ ແຕ່ເຮົາເສຍມາຫຼາຍແລ້ວ. ແຕ່ກໍຊ້ຳຊິຮອດມື້ນີ້ເນາະຈ້າເນາະ. ຖາມວ່າເມື່ອຍບໍ່? ເມື່ອຍ. ຖາມວ່າທໍ້ບໍ່? ທໍ້ ຄືສາວຕູນເນາະຈ້າເນາະ. ເຮົາກໍເປັນຄົນທີ່ວ່າບໍ່ໄດ້ລ່ຳບໍ່ໄດ້ລວຍ ຫາເຊົ້າກິນຄ່ຳຄືກັນເນາະຈ້າເນາະ. ນັ້ນແຫຼະຈ້າ ກໍທໍ້ ມາມື້ນີ້ແຫຼະທີ່ແບບຫັນໜ້າໃສ່ກັບແຟນນະຈ້າ ເຮົາບໍ່ໄດ້ຕຽມເງິນຕຽມຫຍັງໄປເນາະ ເຮົາກໍຖືເງິນແຄັບ ຖືເງິນໄປ 2000 ເນາະຈ້າ. ກໍຍອມຮັບ ກໍບໍ່ໄດ້ຜິດທີ່ເຂົາ ກໍຊິຜິດທີ່ເຮົາ. ແຕ່ຄືສາວຕູນບອກໄປນະຈ້າ ກໍເຂົ້າໃຈ ແຕ່ວ່າເສຍໄປແລ້ວ 5000 ອາດຊິບໍ່ໄດ້ເສຍ ແຟນກໍເຂົ້າໃຈຄືກັນ ຈັ່ງຊັ້ນ ຂອງເຂົາອະທິບາຍມາແບບນັ້ນ ຊັ້ນແທ້ໆບໍ່ແມ່ນເນາະຈ້າເນາະ. ສອງຂັ້ນຕອນ ຂັ້ນຕອນທີສາມ ຈັ່ງຊິໄດ້ເຂົ້າວີຊາກັບແຟນໄດ້ເດີຈ້າ ພໍ່ແມ່ພີ່ນ້ອງ. ເປັນບົດຮຽນຄືຂອງສາວຕູນນີ້ເນາະຈ້າເນາະ. ນັ້ນແຫຼະ ສາວຕູນກໍເລີຍອອກມາເລົ່າເລື່ອງໃຫ້ພໍ່ແມ່ພີ່ນ້ອງຟັງເນາະຈ້າເນາະ. ບົດຮຽນ ຫຼືວ່າປະສົບການທີ່ເຮົາພໍ້ມາເນາະຈ້າເນາະ ເຮົາຊິໄດ້ຮູ້ວ່າເຮົາຊິໄປໃສມາໃສ ເຮົາກໍຕ້ອງມີເງິນ ຫຼືວ່າຕຽມໄປຢ່າງໜ້ອຍກໍ 4-5 ພັນ 5000 6000 ອີ່ຫຍັງຈັ່ງຊີ້ ເຮົາກໍຕ້ອງຕຽມໄປຈ້າ. ເພາະວ່າເຮົາບໍ່ແມ່ນຄົນໃນພື້ນທີ່ ບໍ່ແມ່ນຄົນໃນບ້ານເມືອງເພິ່ນ ເຮົາກໍຕ້ອງຊິໄດ້ເສຍຢູ່ແລ້ວ ຄ່າທຳນຽມ ຫຼືວ່າຄ່ານ້ຳຄ່າໃນ ຄ່າຫັ້ນຄ່ານີ້ເນາະຈ້າເນາະ. ເຮົາກໍຊິໄດ້ເສຍຢູ່ແລ້ວນັ້ນແຫຼະຈ້າ. ສາວຕູນກະອອກມາເລົ່າໃຫ້ພໍ່ແມ່ພີ່ນ້ອງຟັງສ່ຳນີ້ເນາະຈ້າເນາະ. ກະຝາກພໍ່ແມ່ພີ່ນ້ອງ ຫຼືວ່າ FC ຂອງສາວຕູນ ຢ່າຟ້າວຫາຍໄປໃສເດີຈ້າເດີ ໃຫ້ຢູ່ນຳສາວຕູນ ໃຫ້ຮັກແພງກັນຄືເກົ່າເນາະຈ້າເນາະ. ໃຫ້ຄິດຮອດຄິດເຖິງກັນເນາະຈ້າເນາະ. ສາວຕູນກໍຄິດຮອດຄິດເຖິງ ແຕ່ວ່າບໍ່ໄດ້ເຮັດລົງຄລິບເນາະຈ້າເນາະ ເພາະວ່າບໍ່ຮູ້ວ່າຊິເລົ່າຄລິບອີ່ຫຍັງ. ຖ້າມີ FC ຢາກໃຫ້ສາວຕູນເລົ່າຄລິບຫຍັງ ຫຼືວ່າເຮັດຄລິບຈັ່ງໃດກະມິ້ນໃຕ້ຄລິບສາວຕູນໄດ້ເດີຈ້າ ບອກໄດ້. ຖ້າສາວຕູນເຮັດໃຫ້ໄດ້ ສາວຕູນກະຊິເຮັດເນາະຈ້າເນາະ. ກໍຂອບຄຸນທຸກກຳລັງໃຈ ຂອບຄຸນທຸກຄອມເມັນ ຂອບຄຸນທຸກໄລ້ເນາະຈ້າເນາະ ຂອບຄຸນທຸກແຊ. ຂໍໃຫ້ທຸກຄົນຈະເລີນລຸງເຮືອງກ້າວໜ້າເນາະຈ້າເນາະ ໃຫ້ຢູ່ດີມີແຮງເນາະຄ່ະເນາະ ລ່ຳລວຍເງິນທອງຕະຫຼອດປີຕະຫຼອດໄປເດີຈ້າເດີ ສາທຸເດີຈ້າເດີ. ສາວຕູນກະຂໍໃຫ້ທຸກຄົນມີຄວາມສຸກຫຼາຍໆ. ຂໍຈົບຄລິບພຽງສ່ຳນີ້ເນາະຈ້າເນາະ. ຂອບຄຸນຫຼາຍໆເດີຈ້າເດີ ບາຍບາຍ.